ເຂົ້າມາຊ່າງເພິ່ນກະຢ່າງແມັກຢ່າງພຽກ ພີ່ນ້ອງເອີຍ. ເຂົ້າມາອັບເດດທາງຫ້ອງນ້ຳນ້ອງຈັນທະນາ ພີ່ນ້ອງເອີຍ. ມື້ນີ້ມື້ເປັນມື້ທີສອງ ມາກັບທີມງານບ່າວມິກ ກະເອື້ອຍໜູນາ ພີ່ນ້ອງເອີຍ. ມື້ນີ້ເອື້ອຍໜູນາ ນ້ອງບຸດສະບາ ຄົບຊຸດ. ສະບາຍດີເດີ. ມາແຕ່ເຊົ້າແດ່ມື້ນີ້ ພີ່ນ້ອງເອີຍ. ມາພໍດີຮອດນີ້ກະ 9 ໂມງ ຖືວ່າແຕ່ເຊົ້າແດ່ 9 ໂມງ 10 ໂມງ 9 ໂມງເນາະ. ເອົາ ກ່ອນອື່ນກະກາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສາຍ Channel ຄືເກົ່າຄືເດີມ ພີ່ນ້ອງເອີຍ. ໃຫ້ນ້ອງບຸດສະບາເປັນມືກ້ອງ ດຽວເປັນມານຳກັນ ພີ່ນ້ອງເອີຍ. ເພາະວ່າຊິມາຫາເຫັດ ແຕ່ວ່າເຫັນຊ່າງເພິ່ນເຮັດ ກະຊິອັບເດດທາງຊ່າງເພິ່ນກ່ອນ ພີ່ນ້ອງ ວ່າຊິພານ້ອງພິນໄປຫາເຫັດ ຫຼືວ່າບ່າວມິກຊິອັບເດດທາງນ້ອງພິນຫາເຫັດ ພີ່ນ້ອງເອີຍ. ຊ່າງເພິ່ນກະເຂົ້າມາ ຄິດວ່າຊິບໍ່ໄດ້ເຂົ້າມາມື້ວານນີ້ ເຫັນວ່າອີ່ຫຍັງ ວ່າຊິໄປໃສ່ປຸ໋ຍໃສ່ຫຍັງ ໃສ່ປຸ໋ຍຢາງພາລາ ເພິ່ນວ່າ. ຄິດວ່າຊິໄປໃສ່ປຸ໋ຍ ກະເລີຍເຂົ້າມາພັດເຫັນຊ່າງ ໂອ້ ພໍດີເລີຍລະຊັ້ນ ຊ່າງເພິ່ນກະລົງມືພຸ້ນ ຫຍັງເອີຍ. ບໍ່ມີຫຍັງມາຝາກມາຕ້ອນຊ້ຳ ພຸ້ນ ນ້ອງຈັນທະນາ. ໄປ ໄປ ດຽວໄປອັບເດດທາງຊ່າງເພິ່ນເຮັດຫຍັງ. ບໍ່ມີຫຍັງໄດ້ຊື້ມື້ນີ້ ຊື້ M100 ສອງກວດ ຊື້ໃຫ້ຊ່າງ ຊໍໃຫ້ຊ່າງ ນ້ອງຈັນທະນາກັບແມ່ນ້ອງເພິ່ນບໍ່ມີຫຍັງ ເພິ່ນເອົາມາໃຫ້. ໄປໃສຊ່າງ? ສະບາຍດີເດີ. ເອົາ M100 ເອົາ. ໃຈ ໂດຍ ໄປກິນເຂົ້າກ່ອນ. ໂອ້ ເອົາ ມາແຕ່ສວນ ມາແຕ່ສວນກະລົງມືເລີຍ. ໂອ້ ມັນໄປກິນເຂົ້າກ່ອນ. ບັດຊ່າງໄດ້ກິນແລ້ວບໍ່ເຂົ້າ? ກິນແລ້ວຫັ້ນ. ໂອ້ ສະບາຍດີເດີ. ເຮັດກ່ອນ. ເພິ່ນມາເຮັດກ່ອນ. ຄືເຮັດເປັນເສົາ ເພິ່ນເຮັດບໍ່ໄດ້. ເຮັດເປັນເສົາມັນຈຶ່ງຊື່ດີນະ. ສະບາຍດີເດີແມ່ນ້ອງຈັນທະນາ. ສະບາຍດີເດີ. ສະບາຍດີ. ບໍ່ມີຫຍັງມາຝາກມາຕ້ອນ. ມາຊ່ວຍແລ້ວ ມື້ນີ້ມາຊ່ວຍຫ້ອງນ້ຳນະ ຊ່ວຍຊ່າງ. ຊ່ວຍຊ່າງ. ຊ່ວຍຊ່າງ ຈັກຊິຊ່ວຍໄດ້ຫຍັງຫຼືບໍ່. ກໍ່ກະບໍ່ເປັນຊັ້ນເນາະ. ກໍ່ກະເປັນຢູ່ ແຕ່ວ່າມັນບໍ່ຄືຊ່າງ. ເອົາມາແລ້ວກະຜ່າ ເຮັດນຳນ້ອງເພິ່ນ. ແລ້ວເພິ່ນເຮັດເປັນເສົາ. ກໍ່ເລີຍບໍ່ຊ່າງ? ມັນແຂງເດ້ນີ້ ຖ້າບໍ່ກໍ່. ມັນບໍ່ແຂງ. ມັນບໍ່ແມ່ນອັນນັ້ນ ປູນແດງເນາະ. ຄັນປູນແດງມັນແຂງ ອັນນີ້ ປູນນີ້ມັນເປັນຫຍັງເນາະ. ປູນຂຽວ. ປູນຂຽວປະສົມໄດ້ຢູ່. ປູນແດງເຂົາອັນນັ້ນ. ຫຶ? ປູນແດງມັນເທບໍ່ ຫຼືບໍ່? ເທ ປູນແດງເທເອົາ ປູນແດງກໍ່ບໍ່ເປັນເນາະ. ປູນຂຽວບໍ່ ປູນແດງເທຢ່າງດຽວເລີຍ. ປູນແດງນີ້ເທຢ່າງດຽວເນາະ. ເທກັບເຮັດເສົາ. ເທເສົາ. ໂອ້ ເຮັດແບບນີ້ອີກເນາະ ບັດມາໝົດນີ້ຕ່າງອີກ ເຮັດໝົດເສົາອີກ. ເຮັດແບບວ່າຍັງເສຍລຳແຫຼະ ແບບມຸມຕ້ອງຢູ່ນີ້ເລີຍນະ ມຸມ ມາເບິ່ງເລີຍພີ່ນ້ອງ ເພາະວ່າບາງທີມີຫ້ອງນ້ຳໃຫ້ເຮັດ ກະບາງທີເປັນບົດຮຽນເລີຍ ບ່າວສາຍກະ. ໂດຍ ບາງທີເບິ່ງຊ່າງເພິ່ນເຮັດ ໂອ້ ຄືແບບນີ້ເຮົາກະເອົາໄປ ບາງທີໄດ້ເຮັດຫ້ອງນ້ຳ ໄປຊ່ວຍເຫຼືອຄົນນະ ກະເຮັດສູດນີ້ມັນຈຶ່ງຊື່. ເພາະວ່າເຮົາກະອາດຊິເປັນບົດຮຽນເລີຍ ມາຊ່ອຍນຳເລີຍ ເບິ່ງນຳເລີຍ ບາງທີເປັນເລີຍ. ເພິ່ນເຮັດເສົານີ້ມັນກະສຳບາຍ ມັນຊິຊື່ແດ່ ມັນຊິຕົງ ມັນຊິຢືນຕົງເລີຍເນາະ. ມັນຕ້ອງແບບເຂົາເຮັດຄືວ່າເສົາມັນຢືນ ຊື່ຕາມນີ້. ຊື່ແຕ່ລຸ່ມເລີຍມາເທິງ. ລົງມື ລົງມື ໄດ້ແຖວໜຶ່ງແລ້ວເດ້ພີ່ນ້ອງເອີຍ. ຊ່າງຄົນດຽວ ຊ່າງຜູ້ໜຶ່ງໄປກິນເຂົ້າ ກິນເຂົ້າເຊົ້າ ເພິ່ນມາແຕ່ເຊົ້າໆ ເພິ່ນມາຕີແບບແຕ່ເຊົ້າ. ມີແຕ່ວ່ານັ່ງເບິ່ງ ບ່າວມິກກໍນັ່ງເບິ່ງ ພີ່ນ້ອງເອີຍ ໃຫ້ກຳລັງໃຈຊ່າງ ບໍ່ສະບາຍກໍຢືນເບິ່ງ ບໍ່ເປັນເຮັດຫຍັງ ຢືນເອົາ ເປັນບົດຮຽນເອົາໄວ້ ໂດຍ ແບບວ່າໃຫ້ເປັນບົດຮຽນ ເພາະວ່າເຮົາກໍມາເບິ່ງຊ່າງ ບາງທີອາດອະນາຄົດຕໍ່ໄປກໍບາງທີຊິໄດ້ກໍ່ຄືຊ່າງກໍມີ ພີ່ນ້ອງເອີຍ. ຄືຊ່າງນີ້ເປັນແລ້ວ ວ່າລວດເລັວທັນໃຈ. ມັນໃຊ້ເວລາດົນເດ້ພີ່ນ້ອງ ເຮັດໃນແຖວໜຶ່ງນີ້ປະມານ 10 ນາທີ 20 ນາທີພຸ້ນເດ້ ໃນແຖວໜຶ່ງກໍ່ ແມ່ນບໍ່ຊ່າງ? ອັນແຖວໜຶ່ງນີ້ຈັກນາທີກໍ່? ໂອ້ໂຫ ບໍ່ມີຊົ່ວໂມງ ບໍ່ມີຍາມຕັ້ງນາທີ ບໍ່ມີເລີຍເນາະ ມີແຕ່ກໍ່ຢ່າງດຽວ ມັນມີ ຖືວ່າມີແຕ່ກໍ່ລູກດຽວເນາະ. ເພິ່ນເດ້ ຊ່າງເພິ່ນມາແລ້ວ ແຕ່ກິນເຂົ້າພຸ້ນ ຊ່າງໃຫຍ່ ຊ່າງໃຫຍ່ ຫົວໜ້າ ຊື່ຈັ່ງໃດຫົວໜ້າຊ່າງຫັ້ນ? ບໍ່ ຊື່ເພິ່ນຈັ່ງໃດ? ເຖົ້າຈູບ. ຮະ? ຈູບ ຈູບ. ອ້າຍຈູບ. ໂອ້ ອ້າຍຈູບ ພີ່ນ້ອງເອີຍ ຊື່ອ້າຍເດ? ພຽວ. ຮະ? ຊື່ຂ້ອຍບໍ່? ໂດຍ. ຊື່ຄຳພຽວ. ຄຳພຽວ. ໂອ້ ໂດຍ ໂດຍ ໂດຍ. ຖືວ່າຊ່າງຈູບ ແລ້ວກະຊ່າງຄຳພຽວ ພີ່ນ້ອງເອີຍ ເຮັດຫ້ອງນ້ຳນ້ອງຈັນທະນາ. ຊື່ອາດຊິລຽກເອີ້ນວ່າ ເອີ້ນຍາກໜ້ອຍໜຶ່ງ. ວ່າເອີ້ນນີ້ ຕອນນີ້ນີ້ຈື່ດອກ ບັດໝົດ ບັດວິດມື້ນີ້ໄປບໍ່ຈື່ໄດ້ຊື່ຊ່າງ ມັນລືມໄວ. ຖ້າແບບມາຄູ່ມື້ຄູ່ມື້ເອີ້ນຊື່ຊ່າງ ມີແຕ່ເອີ້ນແຕ່ຊ່າງກໍໄດ້ເນາະ. ຈັ່ງໃດວ່າຄຸມແຕ່ເວົ້ານຳຊ່າງ ຊ່າງບໍ່ເປັນຊິເຮັດວຽກເຮັດງານພີ່ນ້ອງ. FC ວ່າຢາກຊິມາສໍ້ສົນນຳຊ່າງຫຼາຍນະ. ກະແຕ່ວ່າເຮັດວຽກມັນກະແຕ່ວ່າມ່ວນເນາະ ເລົ່າເລື່ອງໄປນຳເນາະ. ຮະ? ບໍ່ ແບບວ່າເລົ່າເລື່ອງໄປນຳເລີຍ ມີຄົນເລົ່າ ຄັນວ່າເຮັດມຸບໆໆຄົນດຽວນີ້ກະບໍ່ມ່ວນ. ໃສ່ເດີ ເອົາມີ ສົມມຸດວ່າເຮັດມີແຕ່ບໍ່ໄດ້ປາກບໍ່ໄດ້ສັ່ງນີ້ເມື່ອຍເດ້ ເຮັດວຽກ ແບບວ່າເວົ້າໄປນຳເລີຍ ຄ່ອຍເຮັດໄປນຳ ມັນແລ້ວ ຕອນນັ້ນມັນແລ້ວເອງນະ ແມ່ນບໍ່ຊ່າງ? ອາກາດນີ້ ຝົນມີ ຝົນຕົກພີ່ນ້ອງເອີຍ ຊ່າງ ຝົນຍ້ອຍແຍບໆ ແຍບໆ ແຍບໆ ຢູ່ນີ້. ອາກາດ ເບິ່ງອຸຕຸເຮົາ ຊິໄດ້ໄປຫາອັນຢູ່ບໍ່ ນ້ອງພິນ? ນີ້ ບ່າວມິກຊິອັບເດດນ້ອງພິນໄປຫາເຫັດຫາທອນພີ່ນ້ອງເອີຍ. ນ້ອງພິນວ່າຢາກໄປຫາເຫັດເລາະປ່າເລາະທົ່ງອີກພີ່ນ້ອງ. ເຫັນໄປເລາະທົ່ງມື້ນັ້ນ ອັນນັ້ນຫາຜັກ ມື້ນີ້ຢາກໄປຫາເຫັດອີກ. ຕິດໃຈບ່າວມິກພາໄປ ແຕ່ມື້ ຮະ? ຫາກິນ. ວ່ານ້ອງພິນເພິ່ນບໍ່ຢາກຢູ່ເຮືອນ ຢາກອອກໄປຫາ. ແຕ່ວ່າທີມງານເຮົາມາແຕ່ຢູ່ເຮືອນ ຢູ່ເຮືອນ ເພິ່ນກໍເລີຍຊວນທີມງານອອກໄປຫາທາງນອກອີກ. ຫາກິນຫາຢາກ ວິຖີຊີວິດ. ໂດຍ ຫາກິນຫາຢາກເນາະ ວິຖີຊີວິດຂອງນ້ອງພິນ. ດຽວນີ້ອັບເດດຫ້ອງນ້ຳນ້ອງຈັນທະນາກ່ອນພີ່ນ້ອງເອີຍ ອັບເດດຊ່າງ. ວັນທີ 2 ມື້ນີ້ ເປັນມື້ທີ 2. ກ້າວກະໂດດ ຖືວ່າໄວເຕີບໃນມື້ທີ 2. ຊ່າງເພິ່ນມາແຕ່ກິນເຂົ້າ ໄດ້ຫຍັງກິນຊ່າງ? ບໍ່ໄດ້ຍິນດອກພີ່ນ້ອງເອີຍ ຊ່າງເພິ່ນ ຄັນເວົ້າແບບຕໍ່ໜ້າເພິ່ນອາດຊິໄດ້ຍິນແດ່. ໄດ້ຫຍັງກິນ? ກິນເຂົ້າ ໄດ້ຫຍັງກິນ? ກິນແລ້ວ. ໄດ້ຫຍັງກິນ? ນີ້ແກງໜໍ່ໄມ້. ແກງໜໍ່ໄມ້. ໂອ້ ອາຫານດີເນາະ. ໄດ້ອາຫານດີເນາະ ແກງໜໍ່ໄມ້ ແກງທຳມະຊາດ. ຫຶ? ນາງຈັນທະນາ ປະມານ 2 ມື້ 2 ມື້ແລ້ວ ເຄິ່ງແລ້ວ 2 ມື້ນີ້ເຄິ່ງ. ແລ້ວເຄິ່ງ. ໂອ້ ຖືວ່າຍັງອີກ 2 ມື້ແລ້ວ. ແລ້ວ ຝົນຕົກໝົດແລ້ວ. ເອົ້າ ຊ່າງວ່າສອງມື້ເຄິ່ງອີກ ອາທິດໜຶ່ງເລີຍ. ປະມານອາທິດໜຶ່ງເນາະ. ສອງມື້ນີ້ເຄິ່ງ ແຕ່ວ່າອາທິດໜຶ່ງນີ້ແລ້ວ ພີ່ນ້ອງເອີຍ. ຫ້ອງນ້ຳນ້ອງຈັນທະນາ ພີ່ນ້ອງເອີຍ. ມື້ນີ້ເປັນມື້ທີສອງ ກໍຖືວ່າໄວເຕີບແລ້ວ ມື້ທີສອງເນາະ. ເພາະວ່ານີ້ເພິ່ນກໍເລີ່ມກັນຕອນແລງ. ໂດຍ ເພິ່ນເລີ່ມກັນຕອນແລງກໍຊື່ໆ. ເພິ່ນເລີ່ມຕອນແລງກໍ ພີ່ນ້ອງ ບລັອກກໍຫຼຸດລົງໄປຫຼາຍເຕີບແລ້ວ ບລັອກ. ບັດນີ້ສອງຄົນອາດຊິໄວແດ່ເດ້ ພີ່ນ້ອງເອີຍ ກໍ ບ່າວມິກຍ້າຍບລັອກໃຫ້ຊ່າງເພິ່ນໄດ້ ໃຫ້ພ້ອມລວດເລັວແດ່. ດຽວຊິຂົນບລັອກໃຫ້ຊ່າງເພິ່ນ. ນ້ອງມຸສບາມາຈັບກ້ອງ ຊິລຽນບລັອກໃຫ້ຊ່າງ. ຊ່າງເພິ່ນຊິກໍ່ທາງນອກຫຼືທາງໃນນີ້? ເພິ່ນ ບາງອັນນັ້ນ ບາງຊ່າງກໍຢູ່ເບື້ອງນອກ ບາງຊ່າງກໍຢູ່ເບື້ອງໃນກໍ ມັນຊິສະຫຼັບກັນໄປເລີຍ ແບບວ່າຕາມຜູ້ຖະໜັດນະ. ມື້ນີ້ບ່າວໄຊກໍມາຊ່ວຍງານນ້ອງຈັນທະນາ ພີ່ນ້ອງເອີຍ ຊ່ວຍງານຊ່າງ. ມາຊ່ວຍງານຊ່າງກ່ອນຈັກມື້ໜຶ່ງ. ໃຫ້ຊ່າງ ຝົນຕົກພຸ້ນແຫຼະ ຝົນ ແຕ່ວ່າຝົນຍ້ອຍງຽບໆ ຊື່ໆ ພີ່ນ້ອງເອີຍ. ແຕ່ວ່າຈັກໜ້ອຍນີ້ອາດຊິບໍ່ຍ້ອຍແລ້ວ ຈັກໜ້ອຍນີ້. ຢ້ານຊິແຫ້ງ. ຕັ້ງໃຈມາຫຼິ້ນ. ໂອ້ຍ ເພື່ອເອົາໄປຮຽນເດ້ ບໍ່ເປັນກໍ່ໄດ້ຂ້ອຍ ຂ້ອຍມາເບິ່ງ ເບິ່ງເອົາໄວ້ເປັນແບບນີ້ ຫຼືວ່າເບິ່ງໄວ້ສະບາຍ ບັດມີຜົນງານຕໍ່ໄປອາດຈະກໍ່ອີກ. ເອີ້ນວ່າແຈດ ແຈດ ແຈດເລີຍຊ່າງ ພີ່ນ້ອງເອີຍ. ທາງນີ້ບໍ່? ກຳເລີຍ ເຕົາດອກ ກໍເລີຍ. ຂໍກໍ່ຄັນນີ້ມານີ້ພີ່ນ້ອງ. ເຂົາກໍຊິຫຍັບເຊືອກຂຶ້ນແບບນັ້ນອີກເນາະ ທາງອັນນັ້ນ. ຊິຫຍັບເຊືອກໃຫ້ມັນແປະກັນເດ້ ໃຫ້ມັນຕົງ ແບບວ່າໃຫ້ມັນຊື່ດຽດຫັ້ນນະ. ດິນບລັອກເພິ່ນສ້າງກໍ່ທາງນອກ. ຊ່ວຍຊ່າງພີ່ນ້ອງເອີຍ ເດີ ດິນບລັອກເດີ ທາງຫຼັງ. ມື້ນີ້ວ່າບໍ່ຮູ້ວ່າຊິໄດ້ຈັກແຖວ ກໍເບິ່ງໄປນຳກັນພີ່ນ້ອງເອີຍ ມື້ທີສອງມື້ນີ້ ເບິ່ງໄປນຳກັນວ່າຊິໄດ້ຮອດໃສ. ສອງມື້ເຄິ່ງ. ມື້ທີສອງ ມື້ທີສອງນີ້. ປຽກ. ຫຶ? ປຽກ. ມັນຫຍ້ອຍໜ້ອຍໜຶ່ງກໍບໍ່ປານໃດ ບໍ່ປຽກ ມັນຫຍ້ອຍຫຍັບໆ ຊື່ໆ. ນ້ຳຄືໄຫຼເລີຍ. ແບບວ່າຫຍ້ອຍໜ້ອຍດຽວມັນເຕັມເລີຍເດ້ ນ້ຳເຕັມເລີຍ. ນ້ຳປະປາ. ບໍ່ແມ່ນ ນ້ຳ ນ້ຳ ນ້ຳ. ຈັກແມັດເນາະ? 2 ແມັດບໍ່ ເພິ່ນວ່າແມ່ນບໍ່? ແທກເບິ່ງອີກ ຢາກຮູ້. ບໍ່ໃສ່ ເປັນ FC ກໍວ່າເລີຍ ຖ້າທຳເປັນທຳໄມທຳເອງ? ບໍ່ ລອງຢາກເບິ່ງ ບໍ່ທັນຮູ້ໂຕນີ້ ໂຕນີ້ບໍ່ຮູ້ວ່າຈັກແມັດນະ 3 ແມັດ. ອໍ ທຳໄມໄມ່ທຳເອງ? ກໍບໍ່ເປັນພີ່ນ້ອງເອີຍ ບໍ່ ຢາກຮູ້ຊື່ໆວ່າຈັກແມັດ ເບິ່ງຄືແບບວ່າມັນບໍ່ຮູ້ແມັດ ບໍ່ວ່າບໍ່ຮູ້ນະວ່າຈັກແມັດ ຢາກເບິ່ງ ເພິ່ນວ່າ ເພິ່ນວ່າ 3 ແມັດຄູນ 2 ແມັດ ຄືໂອເຄແລ້ວເນາະ ສ່ຳນີ້ເນາະ ຄັກເລີຍສ່ຳນີ້ ສອງຫ້ອງວະນີ້ ສອງຫ້ອງ. ຫ້ອງຖ່າຍ ຫ້ອງອາບ ນີ້ຫ້ອງຖ່າຍ ໂຕນີ້ຫ້ອງອາບ ສອງຫ້ອງນ້ຳ ພີ່ນ້ອງເອີຍ. ຖືວ່າໄວເຕີບເດ້ ຊ່າງເພິ່ນກໍ່ ລວດເລັວທັນໃຈ. ມືອາຊີບ. ຖ້າວ່າສາຍກໍ່ນີ້ແຖວໜຶ່ງນີ້ຢາກດົນເຕີບເດ້. ຊົ່ວໂມງໜຶ່ງໄດ້ ຫຶ? ແບບວ່າຊົ່ວໂມງໜຶ່ງແຖວໜຶ່ງ ແຖວໜຶ່ງຊົ່ວໂມງໜຶ່ງ. ໂອ້ ກໍບໍ່ປານນັ້ນດອກ. ເອົາ ເຊັກຄວາມລະອຽດ. ຢ່າງໜ້ອຍກໍ 30 20 ນາທີນີ້ແຫຼະພີ່ນ້ອງເອີຍ ແຖວໜຶ່ງ. ແຖວໜຶ່ງຊົ່ວໂມງໜຶ່ງ. ແລ້ວເຊັກຄວາມລະອຽດໃຫ້ຊື່. ເບິ່ງຊ່າງເພິ່ນກໍ່ພີ່ນ້ອງເອີຍ. ຄິດວ່າຊ່າງເພິ່ນຊິບໍ່ໄດ້ມາມື້ນີ້ ຊ່າງເພິ່ນວ່າມື້ວານນີ້ວ່າໄປອັນນັ້ນໃສ່ປຸ໋ຍ ແຕ່ວ່າເພິ່ນບັດພາສາເຂົ້າມາພັດເຫັນ ກໍເລີຍອັບເດດໃຫ້ແມ່ພີ່ນ້ອງເບິ່ງ ໄດ້ເບິ່ງອີກພີ່ນ້ອງເອີຍ. ມື້ທີສອງຂອງຫ້ອງນ້ຳນ້ອງຈັນທະນາ ມື້ທີສອງ ຊ່າງເພິ່ນມາລົງມືມື້ທີສອງພີ່ນ້ອງ. ອັບເດດໃຫ້ຜູ້ໃຫຍ່ໃຈບຸນທຸກໆທ່ານໄດ້ເບິ່ງໄດ້ຊົມຫ້ອງນ້ຳຂອງນ້ອງເພິ່ນລົງມື ຖືວ່າແບບວ່າທັນໃຈເລີຍນະ ຂຸດຂຸມປຶບເອົາລົງປອກ ປອກແລ້ວກໍໃສ່ທໍ່ ໄວອີ່ຫຼີພີ່ນ້ອງເອີຍ. ຢືນໃຫ້ກຳລັງໃຈ ຢືນເບິ່ງນຳ ເພາະເປັນບົດຮຽນນຳ ນຳບ່າວມິກ. ເພື່ອເອົາໄປເຮັດໃນພາກໜ້າພີ່ນ້ອງເອີຍ. ບ່ອນນີ້ນີ້ມັນໜ້າຈະປະຕູ ມັນນີ້ກໍໜ້າຈະປະຕູອີກ. ບໍ່ວ່າ ຖ້າວ່າຊິມາສົ່ງຫຼືມາບໍ່ເນາະ? ສົ່ງປະຕູຫວາ? ວົງກົບບານປະຕູພີ່ນ້ອງເອີຍ. ຖ້າວ່າເປັນມາສົ່ງກໍຊິໄດ້ກໍ່ແຕ່ຟາກດຽວເນາະ. ເປັນບໍ່ກໍ່? ປົກກະຕິມັນຕ້ອງກໍ່ຂຶ້ນໄປພ້ອມກັນເດ້ເນາະ ບ່າວມິກເນາະ. ແບບວ່າໃສ່ວົງກົບແຕ່ຊັ້ນນີ້ເລີຍເນາະ ປົກກະຕິເນາະ ແມ່ນເນາະ. ສອງຫ້ອງເດ້. ກໍລໍເບິ່ງ ສຸດແຕ່ຊ່າງເພິ່ນ ເພາະວ່າເຮົາກໍບໍ່ຮູ້ຈັກນະ. ໃຊ້ລາວເອົາມາສົ່ງ ໄດ້ຍິນວ່າໃຫ້ບ່າວມິກໄປເອົາ. ຈຳບໍ່ໄດ້. ໄປເອົາ ໄປເອົາຢູ່ໃສ? ເອົາຢູ່ໃສ? ເພາະວ່າໄປຖາມມີກິນລາ ແຕ່ວ່າລາວກໍບໍ່ໄດ້ໂທບອກ. ລາວເອງກໍມີສັ່ງເລີຍ. ດຽວຕ້ອງຖາມອ້າຍເບິ່ງ ຖ້າລາວບອກກໍຈຶ່ງໄປ ພີ່ນ້ອງເອີຍ. ລາວຍັງບໍ່ທັນບອກກໍບໍ່ທັນໄປ. ບາງທີອ້າຍເພິ່ນຊິເອົາມາເອງກໍມີເດ້. ເຂົາມາສົ່ງໃຫ້ກໍມີ. ໂດຍ. ເຂົາຂາຍຫັ້ນນະ. ຢູ່ທ່າແຕງເນາະ ບາງທີເພິ່ນມາສົ່ງ ແຕ່ຄັນຖ້າວົງກົບກັບບ້ານ ບາງທີເພິ່ນມາສົ່ງ ແຕ່ວ່າບ້ານອັນໜຶ່ງ ແລ້ວກໍວົງກົບອັນໜຶ່ງເນາະ ບາງທີ ແຕ່ວ່າເພິ່ນຊິເອົາ ບ້ານສອງ ວົງກົບສອງ. ລາຄາກໍຖືວ່າໜາສົມຄວນຢູ່ເດ້ ແຕ່ເພິ່ນຊິເອົາຄ່າສົ່ງດອກ ຖ້າໜ້ອຍດຽວເນາະ. ຖ້າໜ້ອຍດຽວ. ບໍ່ຫຼາຍ ເອົາຄ່ານ້ຳມັນລົດ. ເອົາ ມາຄຸມໃໝ່ເຕົ້າ. ຈຳບໍ່ໄດ້. ເຈົ້າວ່າແນວໃດ ຄືບໍ່ເປີດໄຟ? ອັນນີ້ເອົາລົງເລີຍ. ບາງຢ່າງລືມເປີດໄມ ພີ່ນ້ອງເອີຍ ໄປຖ່າຍໃໝ່ອີກ. ອັບເດດທາງຊ່າງເພິ່ນ ຈັ່ງໃດບໍ່ມີກໍອັບເດດໄປນຳກັນເນາະ. ອັບເດດທາງຊ່າງເພິ່ນນັ້ນແຫຼະ ພີ່ນ້ອງເອີຍ. ເພາະວ່າມາອັບເດດ ບາງທີພວກອ້າຍເພິ່ນບໍ່ໄດ້ມາ ຜູ້ໃຫຍ່ເພິ່ນກໍຊິເບິ່ງທາງຊ່ອງບ່າວຊາຍ ບ່າວມິກ ແລ້ວເບິ່ງຢູ່ໜ້າເນາະ. ຖ້າວ່າພວກອ້າຍເພິ່ນມາກໍ ພວກອ້າຍເພິ່ນກໍອັບເດດອີກ ພີ່ນ້ອງເອີຍ ອັບເດດຊ່ອຍໆກັນໄປ. ກໍບໍ່ວ່າກັນ ພີ່ນ້ອງເອີຍ ເພາະວ່າສາຍກໍຕ້ອງໄດ້ອັບເດດ. ເຖິງວ່າຊິບໍ່ມີຜູ້ໃຫຍ່ກໍຕ້ອງໄດ້ອັບເດດ ເພາະວ່າທີມງານດຽວກັນ ທີມງານພວກອ້າຍ ພີ່ນ້ອງເອີຍ ຕ້ອງໄດ້ອັບເດດທຸກຂັ້ນຕອນ ທຸກລາຍລະອຽດ ເພື່ອຜູ້ໃຫຍ່ເພິ່ນເບິ່ງ ເພື່ອຜູ້ໃຫຍ່ທັງເບິ່ງຊ່ອງ ເບິ່ງທັງຊ່ອງບ່າວຊາຍ ເພິ່ນອາດໄປຕິ ປະຕູ ປະຕູ ປະຕູນີ້ ລໍຖ້າປະຕູບໍ່? ຖາມທາງ ດຽວຊິໂທຖາມທາງອ້າຍ ລອງໂທເບິ່ງ ບໍ່ມີ ເຂົາໄປຊື້ປະຕູຕົວນັ້ນ ເພິ່ນຊິໃສ່ກໍ່ເລີຍ. ເພິ່ນວ່າເພິ່ນຊິກໍ່ເລີຍ ລອງໂທຖາມເພິ່ນເບິ່ງ ລອງໂທຖາມອ້າຍເພິ່ນ ຖ້າເພິ່ນອັນນັ້ນບໍ່ ຊິກໍ່ທາງປະຕູເລີຍບໍ່? ບໍ່ ປະຕູບໍ່ມີ ກໍ່ໄດ້ ໂອ້ ຖືວ່າຖ້າ ມີກໍ່ໄດ້ ອັນນີ້ວົງກົບບໍ່ມີ ໂທບອກໃຫ້ພວກນັ້ນໄປຊື້. ໂອ້ ຕັ້ງກໍຈຶ່ງກໍ່ໄດ້. ບໍ່ມີກໍບໍ່ ຕ້ອງຖ້າວົງກົບເນາະ ຈຶ່ງຊິເປັນກໍ່ຂຶ້ນທາງນີ້ເນາະ. ລອງໂທຖາມທາງອ້າຍເພິ່ນ ບໍ່ມີ ເພາະວ່າທາງຊ່າງເພິ່ນຢາກໄດ້ວົງກົບວ່າຕອນນີ້ ເພາະວ່າເພິ່ນບໍ່ເປັນກໍ່ເບື້ອງນີ້ຫັ້ນນະ ເພິ່ນຊິກໍ່ ເພິ່ນກໍຢາກກໍ່ໄປພ້ອມໆກັນເລີຍ. ມີໂທຖາມອ້າຍເພິ່ນກ່ອນເນາະ. ຄາວຽກມາຈັກ. ຢ້ານເພິ່ນຄາວຽກມາຈັກ ພີ່ນ້ອງເອີຍ ເພາະເພິ່ນກະຢູ່ໄກແດ່ ພີ່ນ້ອງເອີຍ ຢ້ານເພິ່ນຖ່າຍຄລິບບາງທີກະ ຖ້າເພິ່ນບໍ່ຮັບກະດຽວຊິໂທອີກທີໜຶ່ງ. ຢ້ານເພິ່ນຄາວຽກ ພີ່ນ້ອງເອີຍ. ຖ້າເພິ່ນໂທກັບ. ໂດຍ ເພາະວ່າຊ່າງເພິ່ນຢາກໄດ້ວົງກົບນະ. ຖ້າບໍ່ມີວົງກົບບໍ່ເປັນກໍ່ເດ້ເນາະ ເບື້ອງນີ້ເນາະ. ເພາະວ່າຕ້ອງໄດ້ປິດເລີຍເດ້. ແລ້ວເລີຍ. ມັນແລ້ວເລີຍ ຂຶ້ນໄປທີດຽວເລີຍຫັ້ນນະ. ແບບວ່າຖ້າຊິຂຶ້ນພາກດຽວກໍມັນຍັງເບື້ອງນີ້ ມັນກໍບໍ່ ແບບແລ້ວມັນບໍ່ຈຸກັນຕິເນາະ. ຢ່າໃຫ້ມັນເປັນແນວນັ້ນ ມັນເປັນ ພີ່ນ້ອງເອີຍ ແນວນັ້ນມັນເປັນ. ພີ່ນ້ອງເອີຍ ອັບເດດທາງຊ່າງ. ຖ້າວົງກົບ. ແຕ່ທາງອ້າຍເພິ່ນກໍຄາວຽກ ແຕ່ວ່າມື້ນີ້ແຫຼະເພິ່ນວ່າຊິມາສົ່ງວົງກົບ ອາດຊິບ່າຍໆ ຫຼືວ່າຕອນທ່ຽງພຸ້ນແຫຼະ. ຢ້ານເພິ່ນຖ່າຍຄລິບຊື້ວົງກົບບໍ່ຈັກ ບໍ່ມິກເນາະ. ຢ້ານເພິ່ນຖ່າຍຄລິບຊື້ວົງກົບກໍມີພີ່ນ້ອງເອີຍ. ເພາະອ້າຍເພິ່ນກໍຊື້ ບາງທີຊື້ມາແຕ່ທ່າແຕງເລີຍ. ໂອເຄພີ່ນ້ອງເອີຍ ກະຊິອັບເດດໄປພຽງເທົ່ານີ້ກ່ອນເດີພີ່ນ້ອງເດີ ເພາະວ່າມັນກະຫຼາຍນາທີແລ້ວ ໃຫ້ທາງຊ່າງເພິ່ນເຮັດຕໍ່ເລີຍພີ່ນ້ອງເອີຍ. ໂອເຄພີ່ນ້ອງ ຄລິບນີ້ບ່າວຊາຍກະຊິຈົບຄລິບໄປພຽງເທົ່ານີ້ກ່ອນເດີພີ່ນ້ອງເດີ. ເປັນຈັ່ງໃດກະຝາກໃຫ້ກຳລັງໃຈທາງຊ່າງ ຫຼືວ່າທາງບ່າວຊາຍ ເປັນກຳລັງໃຈໃນການຖ່າຍຄລິບພີ່ນ້ອງເອີຍ ເພື່ອເບິ່ງບໍ່ຂ້າມໂຄສະນາພີ່ນ້ອງເອີຍ. ຈັ່ງໃດກໍຂໍອວຍພອນໃຫ້ FC ທຸກທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ສົມປາດຖະໜາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ລ່ຳໃຫ້ລວຍເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ພົບພໍ້ກັນໃໝ່ໃນຄລິບໜ້າພີ່ນ້ອງ ຊິອັບເດດທາງຫ້ອງນ້ຳນ້ອງຈັນທະນາໄປເລື້ອຍໆພີ່ນ້ອງເອີຍ. ອັນນີ້ກໍອັບເດດໄປຂັ້ນຕອນໜຶ່ງພີ່ນ້ອງເອີຍ ຕອນມື້ທີສອງພີ່ນ້ອງ. ມີແຕ່ພົບພໍ້ກັນໃໝ່ໃນຄລິບໜ້າເດີພີ່ນ້ອງເດີ. ຄລິບນີ້ກໍຂໍອວຍພອນໃສ່ໃຫ້ຜູ້ໃຫຍ່ໃຈບຸນທຸກໆທ່ານ ຢູ່ເຢັນເປັນສຸກເດີພີ່ນ້ອງເດີ. ໄປ ພົບພໍ້ກັນໃໝ່ຄລິບໜ້າພີ່ນ້ອງ. ຄລິບນີ້ບ່າວຊາຍຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ. ໄປ ບາຍບາຍພີ່ນ້ອງ ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງ. ໄປ ຊ່າງເພິ່ນກໍຍັງລົງມື ດຽວໃຫ້ບ່າວມິກອັບເດດຕໍ່ອີກພີ່ນ້ອງ ໃນຂັ້ນຕອນຕໍ່ໄປ. ບາຍ.